ສຽງຍົວໆຢູ່ພີ່ນ້ອງ ຢູ່ເຮືອນເຈ້ຕວນ ຂຶ້ນມາບ້ານ ຂຶ້ນມາເຮືອນແລ້ວລະ ພັກທ່ຽງພີ່ນ້ອງ ເຮັດຕູບ ຍັງບໍ່ແລ້ວດອກ ເພາະວ່າມັນແດດ ພັກທ່ຽງ ເຮົາກໍຍົກໂຄງ ຍັງບໍ່ທັນໄດ້ມຸງດອກ ກັບລົງຮອບແລງຈັ່ງຊິໄດ້ມຸງວ່າຊັ້ນ. ຂຶ້ນມາແກງໜໍ່ໄມ້ຢູ່ເຮືອນເພິ່ນພີ່ນ້ອງ ເພາະວ່າເຮົາໄປຫາໜໍ່ໄມ້ກັບແມ່ດີແທັກ ຫາແລ້ວມາແກງຢູ່ເຮືອນເພິ່ນ ເພາະວ່າຢູ່ຖຽງບໍ່ທັນມີຄົວມີຫຍັງເນາະ. ມັນກໍບໍ່ໄດ້ກິນຜັກກາດ ຕັກເອົາໃຫ້ເຮົາ ໄອ້ຖ້ວຍແດງມາ ເອົາຖ້ວຍມາ ເຂົ້າມາ ມາ ມາ ພຸ້ນ ພຸ້ນນະ ເດັກນ້ອຍສອງຄົນຄືສ່ຳສິບ ເອົາໄປແມ່ ແຈ່ວອຶ່ງນີ້ນະ ບໍ່ໄດ້ກິນເນາະ ແຈ່ວອຶ່ງ. ອັນນີ້ກໍລົງມາກິນແກງໜໍ່ໄມ້ບໍ່ນີ້ ໄຂ່ ໄຂ່ ຫຼ້າຫິວແຮງ ນີ້ນະລູກ ມີກ້ວຍບໍ່? ກິນບໍ່ກ້ວຍ? ແກງໜໍ່ໄມ້ທ່ຽງພີ່ນ້ອງ ສີມືເຈ້ຕວນ ເອົາບໍ່ກ້ວຍນີ້? ອັນນີ້ເຮົາໄປຫາສົດໆໄດ້ນີ້ນະ ຕື່ນມາແຕ່ເດິກໆ ໄປຫາໜໍ່ໄມ້ ສູ ໄປໄດ້ອຶ່ງ ບໍ່ມີໄປກິນບໍ່? ແທັກມັນກິນບໍ່ໄດ້ດອກ ແທັກນະ ແຕ່ຂະໜາດວ່າມັນກິນ ມັນແມ່ນຢູ່ເຂົາຊະນີ້ ເຮີ້ຍ ເອົາມາຊະນີ້ ຂ້ອຍ ເຮີ້ຍ ເອີ ເອົາມາໃຫ້ລາວເຜີນນະ ມາ ມາພີ່ນ້ອງ ກິນເຂົ້າທ່ຽງນຳກັນ ມາຊ່ອຍວຽກເພິ່ນ ຊ່ອຍກັນພີ່ນ້ອງ ວຽກ ປາຊ່ວງບ່າຍ ໃກ້ຈະສຳເລັດແລ້ວ ຖຽງນານ້ອຍ ໃກ້ຊິສຳເລັດແລ້ວບັດນີ້. ຖຽງນານ້ອຍເຈ້ຕວນ ພໍໄດ້ອັນເຮັດຢູ່ຄົວກິນພີ່ນ້ອງ ບັດມາດຳນາ ມາດຳນາກ່ຽວເຂົ້າ ພໍໄດ້ບ່ອນເຊົາເນາະ ຂ້າງລະຫົກແຜ່ນ 12 ແຜ່ນ. ສັງກະສີເກົ່າເອົາມາແຕ່ນຳປ້າດຳພີ່ນ້ອງ ເພິ່ນໃຫ້ນ້ອງສາວເພິ່ນ ສັງກະສີເພິ່ນເຫຼືອເຮັດ ເຮັດເຮືອນເພິ່ນຢູ່ນາ ເພິ່ນຊື້ເອົາເຮືອນເກົ່າເຂົາເຈົ້າ ມັນເລີຍເຫຼືອ ເລີຍນ້ອງສາວເພິ່ນຂໍມາເຮັດຖຽງ ຖຽງນານ້ອຍ ເພິ່ນໃຫ້ນ້ອງສາວເພິ່ນ ພໍໄດ້ບ່ອນເຊົາ ບັດຝົນລິນ ມາດຳນາ. ນີ້ສອງຮ່ອງນີ້ບາດນີ້ ຊິລົງໃນໃສບາດນີ້ ຢູ່ເທິງນັ້ນແຫຼ້ວ ລົງບໍ່ໄດ້ ບໍ່ໄດ້ມີແນວກາດໃຫ້ລົງເດ້ ຫາລົງເອງໂລດໄດ໋. ຊິແອ້ມຢູ່ນີ້ນະ ບໍ່ ເອົາມັນຊອກຢູ່ ວ່າຊິແອ້ມຢູ່ນີ້. ໂອ້ຍ ບໍ່ແຫຼະ ໂອ້ຍ ຮູຫຼາຍມັນກໍຖືກທັງນີ້ ອັນນີ້ຖືກທັງໄຫຼ ເຈົ້າປິ່ນ ໂອ້ຍ ຕົວໃດເດນີ້ ໂອ້ຍ ຫຼາຍກໍຫຼາຍຢູ່ນອກພີ້ ວິດແຫຼະ ຄົນບໍ່ໄດ້ຢູ່ໃນນີ້ດອກ ມັນວິດແລ້ວ ວິດຄົນພໍແຮງ ແລ້ວ ຕອກໃສ່ໂລດ. ມີແປ້ນລະໄດ໋. ຖຽງນານ້ອຍລິມທາງ ນັ້ນແຫຼະ ຖືກໄມ້ແລ້ວນັ້ນນະ ເອີ ບັງປ່າຢູ່ໜ້ອຍໜຶ່ງ. ກໍເຮັດຕອງມາອີກພີ່ນ້ອງ ເຮັດບ່ອນນັ້ນ ບ່ອນໄວ້ງົວບັດນີ້ ຍາມຝົນລົມ ມັນຝົນມັນຕົກແລ້ວກໍງົວກໍມາຊົນ. ນາເພິ່ນກໍປູນພຸ້ນແຫຼະ ສຸດແສງຕາລົງຮອດລຸ່ມ ມັນຍາວ ບໍ່ແມ່ນ ມັນບໍ່ໄດ້ກວ້າງເນາະ ຍາວໜ້າລຽນໄຮ່ລົງ. ໄດ້ໃສໄຖ ໄຖນານະ ມາໄຖໄດ້ໃສ? ທາງໜອງເຂົາພຸ້ນ. ແລ້ວນີ້ນະຕົກບໍ່ໄດ້ບໍ່? ປີໜ້າແລ້ວມາຕົກນັ້ນນີ້ໂລດ ນີ້ເຮົາມີຖຽງແລ້ວ. ຕົກເອົາໄຮ່ນີ້ງາມໆນີ້. ຜົນງານ ຖຽງນ້ອຍ ຕູບນ້ອຍ ລົງບໍ່ໄດ້ດອກ ເບິ່ງຄັກແລ້ວແຫຼະ. ຂ້ອຍເບິ່ງພະແນກແລ້ວເດ້ ຂ້ອຍມັນກໍໂຕໜັກໂຕເຈົ້າເດ້ ມັນອອກກິນບໍ່ໄດ້. ວ່າເອົາຂຶ້ນບໍ່ດຽວນີ້? ເອົາ ລຳດອກບໍ່ທັນແລ້ວ. ເອີຍ ຍັງ ຕອກໂລດໄດ໋ບາດນີ້ ເຂົາຢ່າແລ້ວໄດ໋ ຊິເມືອໃຜເມືອມັນແລ້ວໄດ໋ ໃຫ້ເພິ່ນຕອກເອງໂລດໄດ໋ບາດນີ້. 4 ໂມງແລ້ວເດີ 5 ໂມງໃຫ້ມັນແລ້ວ. ສຳບາຍດີພີ່ນ້ອງ ມາ ໄປຫາໜໍ່ໄມ້ມາແຕ່ເຊົ້າພຸ້ນເດ້ນີ້ ເຮົາກໍໄດ້ຊ່ຳນີ້ ຜົນງານຍັງບໍ່ແລ້ວຢູ່ພຸ້ນ ຢູ່ເທິງ. ໃສລະ? ຍັງຂຶ້ນມາອີກ ຍັງຂຶ້ນມາທາງເທິງເດ້. ແກງໜໍ່ໄມ້ກິນທ່ຽງ 2 ເຊັນ ໄກ່ ແລ້ວ. ມາ ຂ້ອຍຊິຈັບໄວ້ໃຫ້ນີ້ ເອົາ. ອັນນີ້ບໍ່ຕູບ ຕູບຫຼືຖຽງ ຖຽງກັນ. ຖຽງນາລິມທາງຂອງເຈ້ຕວນ ຄວາມຝັນເປັນຈິງວ່າຊັ້ນ. ໂອ້ຍ ກໍພື້ນແຫຼະເນາະ ນ້ອຍກໍໄດ້ ນ້ອຍກໍຂອງເຮົາເນາະ ເວົ້າ ກ້າວ ນ້ອຍກ້າວໄປໃຫຍ່ເດ້ ບໍ່ແມ່ນໃຫຍ່ກ່ອນນ້ອຍ ນ້ອຍຄ່ອຍໄປ ຄ່ອຍໄປໃຫຍ່. ໃກ້ຊິສຳເລັດແລ້ວບັດນີ້. ທາງນີ້ເພິ່ນກໍຊິເອົາອອກມາອີກ ພໍໄດ້ນັ່ງພີ່ນ້ອງ. ຖຽງນາເນາະ ແຖວນີ້ລະຖຽງນານ້ອຍ ເຝົ້າກ້າ ລົມພັດວີໆ ກໍຄວາມສຸກສ່ຳນີ້ແຫຼະ ບ້ານເຮົາ ຢູ່ບ້ານນອກບ້ານນາ ມີຖຽງນານ້ອຍ ນັ່ງເຝົ້າກ້າ ມີໄກ່ນ້ອຍ ໄກ່ມາລ້ຽງອີກ. 5 ໂມງແລ້ວ. ໂອ້ຍ ຢ່າມາຕໍ່ເງຍກໍຍັງວ່າຊິເອົາງົວເຂົ້າຜູກ ເອົາງົວເຂົ້າຜູກ ເອົາງົວມາໃຫ້ເພີ່ມ. ໂຕບັກໄກ່ນະກໍ ໂອ້ຍ ພີ່ນ້ອງເອີຍ. ຖ້າມຶງບໍ່ຢາກເຮັດທາງໜ້ານະ ເຮັດເທີບທາງຫຼັງໃຫ້ງົວ ໂຕນີ້ຂອງຫຼານນະ ໄວ້ໜຶ່ງເສົາ ໂຕນີ້ຫຼານ ໂຕນີ້ແທ້ນະ. ແລະ ໄອ້ງົວກໍໄປຊື້ໃບຢາງອີກສອງແຜ່ນມາເຮັດຊະ. ມຸງທາງຫຼັງຫັ້ນເນາະ. ແລ້ວບໍ່ບາດນີ້? ແລ້ວບໍ່ບາດນີ້? ຮະ? ຍັງໂຕໃດ? ເຫັນບໍ່ ມັນງອມລົງ ມັນກໍງອມໄປຕາມຂ່າວນີ້ແຫຼະນີ້ນະ. ຄັນແມ່ນເຮົາເຮັດຕົງ ມັນກໍຕົງຂຶ້ນເລີຍ. ຢູ່ໄດ້ແຫຼະ ຊ່ຳນີ້ກໍໄດ້. ເພິ່ນຢູ່ນີ້ກໍທາງໄປນຳ ແຕ່ລະມື້ກໍແປນແຫຼະພີ່ນ້ອງເອີຍ. ເສົາປູນ ບ່ອນຫັ້ນແຫຼະ ເສົາປູນພີ່ນ້ອງ. ພໍໄດ້ຢູ່ໄດ້ເຊົາ ພໍໄດ້ຊົນຮົ່ມ. ສົ້ນຝົນ ຍາມນາ. ຈ້າງໃຫ້ເຮົາໄປຢູ່ແມ່ ເຮົາຊິນອນຄືນລະພັນ. ໂອ້ຍ ຄືນ 500 ບາດ ກູຍັງຊິນອນ ຄືນລະ 100 ກູຍັງຊິນອນ. ຄືນສາມຊຸດນະ. ເກັບ ເກັບ ບາດນີ້ ເກັບ ເກັບ. ອັນນີ້ມັນຊິພໍບໍ່? ໂອ້ຍ ແນວແປ້ງຍັງບໍ່ໄດ້ຫຼາຍ. ເກັບຂຶ້ນແມ່ວັນ ເກັບຂຶ້ນກາດນະແມ່. ແບບນີ້ ເກັບຂຶ້ນກາດ ຂຶ້ນກາດ ຂຶ້ນກາດໄວ້. ເກັບ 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 ບາດນີ້ມ້ຽນ. ມາໃໝ່ຖ້າກໍຕາຍ ພວກກັນແລ້ວ ແລ້ວໜ້າດອກ ຄັນແນວນີ້. ໝົດ ມີແຕ່ແນວໝົດເນາະ. ນັ້ນໆ ໄມ້ສັ້ນມານີ້ ເຮົາກໍມາຕອກແບບນີ້ເດ້ ແບບແນວລະເຄິ່ງແນວນີ້ນະ ລິມໆ ແບບ ໂອ້ ຊ່າງໃຫຍ່ເພິ່ນບອກແລ້ວເດ້. ຊ່າງໃຫຍ່ ຕໍ່ໄປກະແສງຊິວາງກັບດັກອີກເດືອນ. ກູຊິເຮັດວ່າກູຊິຕົກຖຽງ ກູສະດວກ. ດີໃຈແລ້ວໄດ້ຊ່ຳນີ້ກະຊ່ອຍກັນພີ່ນ້ອງ ເອື້ອຍນ້ອງເຮົາ ມີຫຍັງກະຊ່ອຍກັນ ຊ່ອຍສ້ອມ ຊ່ອຍແປງ ຊ່ອຍເຮັດ ຊ່ອຍສ້າງ ຊ່ອຍໝົດທຸກຢ່າງພີ່ນ້ອງ. ເກັບພາບໄວ້ພຽງສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.